ສຳບາຍດີ, ຊື່ນາງສາວ ຊະນິການ ຂຽວເຫຼືອງ, ລະຫັດນິສິດ 65245079, ກຸ່ມ 1 ສາຂາວິຊາເອກພັດທະນາສັງຄົມ, ຊັ້ນປີທີ 4. ອາຊີບຂອງຄົນເຮົາ, ມະນຸດທຸກຄົນຕ້ອງທຳມາຫາກິນເພື່ອລ້ຽງຊີບ. ການທຳມາຫາກິນຂອງຄົນເຮົາມີຫຼາຍວິທີ ແຕກຕ່າງກັນຕາມເງື່ອນໄຂ ແລະ ຄວາມສາມາດຂອງໃຜມັນ, ເຊິ່ງໃນນັ້ນ ສ່ວນໜຶ່ງໃຊ້ສະຕິປັນຍາ ແລະ ອີກສ່ວນໜຶ່ງແມ່ນໃຊ້ກຳລັງເຫື່ອແຮງ. ທຸກວິທີການທຳມາຫາກິນຂອງຄົນເຮົາເອີ້ນວ່າອາຊີບ. ປະຊາຊົນລາວເຮົາຢູ່ຕາມຫົວເມືອງ ສ່ວນຫຼາຍເປັນລັດຖະກອນ, ນັກທຸລະກິດ, ກຳມະກອນ ແລະ ຊາວຄ້າຂາຍ. ຢູ່ຕາມຊົນນະບົດ ສ່ວນຫຼາຍເປັນຊາວກະສິກອນ ແລະ ຊ່າງຫັດຖະກຳນ້ອຍ. ອາຊີບຕົ້ນຕໍຂອງຊາວກະສິກອນເຮົາແມ່ນປູກຝັງ ແລະ ລ້ຽງສັດ. ນອກນັ້ນ ເຂົາເຈົ້າຍັງປະກອບອາຊີບສຳຮອງອື່ນໆອີກ ເປັນຕົ້ນແມ່ນ ຊ່າງໄມ້, ຕ່ຳຫູກ, ຈັກສານ, ປັ້ນໝໍ້, ຫຼໍ່ໄຫ, ຕີເຫຼັກ, ຕີເງິນ, ຕີຄຳ. ການຜະລິດຂອງຊາວກະສິກອນລາວໃນເມື່ອກ່ອນ ແມ່ນເຮັດພໍແຕ່ກຸ້ມຢູ່ກຸ້ມກິນໃນຄອບຄົວ ແລະ ແລກປ່ຽນຊື້ຂາຍກັນພາຍໃນທ້ອງຖິ່ນເທົ່ານັ້ນ. ປັດຈຸບັນນີ້ ລັດຖະບານໄດ້ສົ່ງເສີມໃຫ້ຊາວກະສິກອນເພີ່ມທະວີການຜະລິດໃຫ້ກາຍເປັນສິນຄ້າຫຼາຍຂຶ້ນ. ຢູ່ປະເທດທີ່ມີຄວາມຈະເລີນແລ້ວ ເຊັ່ນ ຈີນ, ຍີ່ປຸ່ນ, ຝຣັ່ງ, ອັງກິດ, ຣັດເຊຍ, ອາເມລິກາ, ພົນລະເມືອງສ່ວນຫຼາຍມີອາຊີບທາງດ້ານການຊ່າງ, ເພາະວ່າປະເທດເຫຼົ່ານີ້ມີໂຮງງານອຸດສາຫະກຳໃຫຍ່ຢູ່ເກືອບທຸກແຫ່ງ, ທັງໃນຕົວເມືອງ ແລະ ຊົນນະບົດ. ເຊິ່ງກຳມະກອນ ແລະ ຊາວກະສິກອນ ລ້ວນແຕ່ເຮັດວຽກດ້ວຍເຄື່ອງຈັກທັນສະໄໝ. ດັ່ງນັ້ນ, ການອອກແຮງດ້ວຍຕີນມືຈຶ່ງມີຫານ້ອຍ. ການທຳມາຫາກິນລ້ຽງຊີບເປັນສິ່ງທີ່ມະນຸດທັງຫຼາຍຫຼີກເວັ້ນບໍ່ໄດ້, ແຕ່ວ່າທາງທີ່ດີ ເຮົາຄວນທຳມາຫາກິນດ້ວຍຄວາມຊອບທຳ, ຈຶ່ງຖືວ່າເປັນພົນລະເມືອງດີ. ເພື່ອຫຼີກເວັ້ນໄພວ່າງງານ, ພົນລະເມືອງທຸກເພດທຸກໄວຕ້ອງສຶກສາ, ຮ່ຳຮຽນ, ສະແຫວງຫາຄວາມຮູ້ດ້ານຕ່າງໆໃຫ້ສູງຂຶ້ນເລື້ອຍໆ, ຈຶ່ງຈະປະກອບອາຊີບໃຫ້ໝັ້ນຄົງ. ຂໍຂອບໃຈ.